ພຸ້ນ ຊີ້ນແດງອົງຕົງເລີຍ. ມາພີ່ນ້ອງມາ. ພີ່ສາວມາໃຫ້ ອໍແກນິກ 100% ພີ່ນ້ອງ ບໍ່ໄດ້ໃຊ້ສານເຄມີ. ມາພີ່ນ້ອງເອີຍ ກິນໝາກມ່ວງເນາະ. ສອງຄຳແລກນີ້ຄືຊີມເດ້ພີ່ນ້ອງເອີຍ ເພື່ອວ່າລົງໂຕຫຼືຍັງເນາະ. ນ້ຳເຜິ້ງແທ້ 100% ພີ່ນ້ອງ. ເຕີມລົງໄປ ເມື່ອກີ້ໃສ່ແຈ່ວ ໃສ່ແທນນ້ຳຕານເນາະ. ຈັ່ງໃດກໍກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະພີ່ນ້ອງເນາະ. ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເບິດສູ່ທ່ານເດີພີ່ນ້ອງເດີ. ມາພໍ້ກັນຍາມແລງໆ ພີ່ນ້ອງເອີຍ. ມື້ນີ້ກະບໍ່ໄດ້ໄປໃສຄືເກົ່າຄືເດີມ ບໍ່ໄດ້ໄປຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງທາງໃດເລີຍເນາະ. ພາແມ່ນ້ອງເນເນ່ກັບແມ່ນ້ອງຢູລິ ນ້ອງຢູລິ ນ້ອງເນເນ່ ພີ່ນ້ອງ ສີ່ຫ້າຄົນໄປກິນເຂົ້າເນາະພີ່ນ້ອງເນາະ ຢູ່ເມືອງໄກສອນ ພົມວິຫານ ຢູ່ແຂວງສະຫວັນນະເຂດເຮົາ. ພານ້ອງພາເມຍ ພາລູກພາຫຼານໄປ ອັນວ່າກິນເຂົ້າ ກິນແລ້ວກໍມາ ຄິດຢາກສົ້ມ ແວະຂໍໝາກມ່ວງເຮືອນເບົາລີພີ່ນ້ອງເນາະ. ມາກິນສົ້ມ ມາພີ່ນ້ອງ ມາກິນສົ້ມນຳກັນເນາະ. ຊ່ວງຄ່ຳໆແລງໆ ພີ່ນ້ອງເອີຍ. ປາ ເຮັດແຈ່ວປາແດກຕອນ ຂໍໂທດຂໍອະໄພຜູ້ໃດບໍ່ໄດ້ກິນປາແດກປາຫຼ້າເນາະພີ່ນ້ອງເນາະ. ເບິ່ງ ຂໍອະນຸຍາດກ່ອນພີ່ນ້ອງ ຊິສີກປາແດກໂຕ. ໂອ້ຍ ປາແມ ມາ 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 ມາ. ພຸ້ນ ຊີ້ນແດງອົງຕົງເລີຍ. ມາພີ່ນ້ອງມາ. ພີ່ສາວມາໃຫ້ ອໍແກນິກ 100% ພີ່ນ້ອງ ບໍ່ໄດ້ໃຊ້ສານເຄມີ. ໂອ້ຍເນາະ ລືມ ແຊບຈົນລືມຊວນເມຍມາກິນນຳກັນນ້ອງລະ. ມືດເນາະ. ໂດຍ. ແຊບຄັກຈົນລືມເອີ້ນກັນເດ້. ໂດຍ ເອົາ ມັນຊ່ວງວະ ຊ່ວງວະຈັກບາດແດ່ ເປັນຫຍັງ? ມັນຄືອືດໆ ຍືດໆ ຍາດໆ ຢູ່ແທ້. ບາງເທື່ອມັນກໍທຳປາກແບບ ໄດ້ຫຼາຍ ນ້ຳລາຍແຕກນຳບໍ່? ແມ່ນ ຈະລຸກມາເອງ ຈັ່ງຊິເອີ້ນ ຖ້າເອີ້ນກໍບໍ່ເອີ້ນ. ສະບາຍດີປ້າລຸງເດີ. ປາແດກຕອນພີ່ນ້ອງເນາະ. ມາໆ ພີ່ນ້ອງມາ. ເຫັນອ້າຍອັນວ່າ ມິສເຕີນວນ ເຈ້ຍປາບຳ ເຫັນອ້າຍລາວກິນ ກືນນ້ຳລາຍນຳຕະຫຼອດພີ່ນ້ອງເອີຍ. ກ້າງຄາຄໍນີ້ເດີ ຢ້ານນີ້ເດີ. ມັນອັນນີ້ ກ້າງມັນຊິປັກແຖວເງືອກຫັ້ນ ໜ້າແຕກອັນນີ້ແຕ່ວ່າ ແຕງແຈ່ວແຕ່ແຊບແທ້. ຊີມເດີ ຊີມບໍ່ນີ້? ບໍ່ໄດ້ກິນຄືໃຜ ດອກກາກ ງົງ. ມາເດີ ມາເດີ. ມາກໍໄລ່ກັນຢູ່ແຊວຢູ່. ເອົາ ເນາະພີ່ນ້ອງເນາະ ມື້ອື່ນພີ່ນ້ອງເອີຍ ລຸງຊິເດີນທາງຂຶ້ນທາງເຊໂປນ ບໍ່ຮູ້ວ່າທີມງານໃຜຊິຂຶ້ນແດ່ເນາະພີ່ນ້ອງເນາະ ວ່າກອບຂະໜາດເນາະ ພຸ້ນນະ. ກວບໆ ກວບເລີຍ. ໂດຍ ມາເດີພີ່ນ້ອງເອີຍ. ເຜັດໄດ້ບໍ່? ບໍ່ໄດ້ ບໍ່ໄດ້ເຜັດເດ້. ລົດຊາດຄັກຢູ່ບໍ່? ໄດ້ຢູ່ບໍ່? ບໍ່ຄ່ອຍຫວານປານໃດ. ຫາ ບໍ່ຄ່ອຍຫວານປານໃດ. ນ້ຳຜັງສີວ່າບໍ່ຫວານ. ຜູ້ໜຶ່ງມັກຫວານ ຜູ້ໜຶ່ງບໍ່ມັກຫວານ ເຮົາແບ່ງກັນຄົນລະຖ້ວຍເທົ່ານັ້ນແຫຼະ. ເພາະຄວາມຫວານນົວ. ແລ້ວຊິໃສ່ນ້ຳເຜິ້ງບໍ່? ບໍ່. ບໍ່ໃສ່ນ້ຳຕານ? ບໍ່. ເຮົາບໍ່ຄ່ອຍສາຍສົ້ມປານໃດ ບໍ່ຄ່ອຍຢາກກິນສົ້ມປານໃດ. ລຸງກໍບໍ່ໄດ້ຢາກປານໃດດອກ. ຫຍັງລູກ? ມື້ອື່ນຊິຂຶ້ນເຊໂປນ ບໍ່ຮູ້ວ່າໃຜຊິຂຶ້ນນຳແດ່ ບໍ່ຮູ້ວ່າທີມງານຊິມີໃຜຂຶ້ນນຳແດ່ ແຕ່ທີ່ແນ່ໆນີ້ຄືບ່າວຊຽງຂຶ້ນໄປແລ້ວພີ່ນ້ອງ ມື້ນີ້ເນາະ. ລຸງກໍຊິຕາມຂຶ້ນໄປມື້ອື່ນ ເພາະວ່າຢູ່ພີ້ມັນບໍ່ມີງານເຮັດ ມັນບໍ່ມີວຽກທຳແລ້ວພີ່ນ້ອງເອີຍ. ໄປກໍຈັກຊິໄປທາງໃດ ໄປຫາອ້າຍອາດ ລຸງກໍບໍ່ໄດ້ມີອັນວ່າແນວຊ່ວຍເຫຼືອ ຄືບໍ່ໄດ້ມີຜູ້ໃຫຍ່ເພິ່ນມອບໝາຍໃຫ້ ຫຼືວ່າໄປແຈ້ງຂ່າວດົງຂ່າວດີອ້າຍເນາະ ກໍເລີຍບໍ່ໄດ້ໄປເນາະ ເພິ່ນເນາະ. ທີມງານກໍໄປຫຼາຍຄູ່ຫຼາຍຄົນແລ້ວແຫຼະ. ເຈົ້າກໍພັກຜ່ອນເດ້ ຊາດແບັດເຕັມເລີຍເດ້. ໂດຍ ມາພີ່ນ້ອງມາ. ມາຂໍນັ່ງເບິ່ງເອົາເດີບັດ. ເພິ່ນວ່າເຫັນແມວເລີຍ. ເອື້ອຍເອົາໃຫ້ ຫຼືເຈົ້າປູກເອງເລີຍ? ເອື້ອຍ. ສະແດງວ່າ ປີນີ້ເຮົາບໍ່ໄດ້ປູກເລີຍ. ໂອ້ຍ ພີ່ນ້ອງເອີຍ ຂຶ້ນໄປເຊໂປນກ່ອນ. ນ້ຳລາຍແຕກອັນນີ້ແຫຼະ. ເຈົ້າເປັນຜູ້ຊາຍທີ່ມັກກິນຕ່ອນເນາະ. ມັກສີກ. ແຕ່ວ່າເຮົາເພິ່ນຈະຂາຍເຊົ້າຂາຍ ຢາກກິນສົ້ມເນາະ. ແມ່ນ ແຕ່ວ່າ ກິນຂອງວົງຂອງຫວານໄປແລ້ວບັດ ມັນຫວານນີ້ບໍ່ປານໃດ. ໄດ້ບໍ່? ໂດຍ ຫວານບໍ່ປານໃດພີ່ນ້ອງນະ ແຕ່ສົ້ມນີ້ຢາກ. ເອົາແຈ່ວໄໝ? ເບິດຢູ່ບໍ່ນີ້? ບໍ່ເບິດແຫຼະ ໄວ້ໃຫ້ເຈົ້າໄປກິນກັບເຂົ້າແມ່ນ້ອງເປວ ມື້ໃດວ່າງໆ ອັນໃສ່ເອົາຖົງມາຄອບ ແລ້ວກໍໃສ່ຕູ້ເຢັນໄວ້. ໝາກມ່ວງ ໝາກມ່ວງສອນເດ້ ແຊບ ເນາະ. ໂອ້ຍ ພີ່ນ້ອງເອີຍ ສຸກຢູ່ເມືອງຟ້າ ມີກະແດດກັບຝົນນັ້ນແຫຼະພີ່ນ້ອງເນາະ. ເມືອງມະນຸດເດ້. ຮະ? ສຸກຢູ່ເມືອງມະນຸດເດ້. ເຮັດໃຈດີໆ ເອົາແທ້ເດ້. ບໍ່ແມ່ນວ່າກິນແລ້ວກໍຊິມີຄວາມສຸກເດ້ ຄົນເຮົາ. ເຮັດໃຈດີໆເນາະ. ແມ່ນ ຈິດໃຈດີໆ ເວົ້າງ່າຍກະຄືເຮົາກະໃຫ້ຟັງທຳມະນຳແດ່. ບາງຄົນຟັງທຳມະນີ້ວ່າບໍ່ເຂົ້າໃຈ. ທີ່ຈິງທຳມະນີ້ກໍຄືເຮົາຟັງຄວາມດີພີ່ນ້ອງເອີຍ. ເວົ້າງ່າຍວ່າເຮົາ ທຳມະນີ້ຄືມີແຕ່ຄວາມດີທັງນັ້ນແຫຼະທີ່ເພິ່ນມາສອນນະ. ເຮົາຟັງຄວາມດີ ເຮົາຟັງຄວາມດີໃຫ້ເຂົ້າໃຈ ເຂົ້າໃຈແບບໃດ? ບາງຄົນກໍບໍ່ເຂົ້າໃຈຄວາມດີ ຄືແບບວ່າມັນຟັງຍາກ ມັນເຂົ້າເຖິງຍາກຈັ່ງຊີ້. ກໍຄືເພິ່ນເລົ່າເລື່ອງຄວາມດີນະ ແຕ່ກໍເລົ່າເລື່ອງ ເວົ້າງ່າຍວ່າໃຫ້ເຮົາເຫັນຄວາມທຸກ ກໍມາປ່ອຍວາງຄວາມທຸກໃຫ້ມັນໄດ້. ທຸກນີ້ມັນເກີດຈາກຫຍັງ? ທຸກຢ່າງ ບໍ່ແມ່ນວ່າຈາກເຈັບເປັນເອັນອຸ່ນ ບໍ່ແມ່ນນະ. ຢາກໄດ້ກໍເປັນທຸກ ອົກຫັກກໍເປັນທຸກ ລູກບໍ່ຟັງຄວາມກໍເປັນທຸກ ເມຍນອກໃຈກໍເປັນທຸກ ຜົວນອກໃຈກໍເປັນທຸກ. ທຸກນີ້ມັນເຂົ້າມາໄດ້ຫຼາຍຮ້ອຍແປດວິທີ ເຂົ້າມາໃນຊີວິດເຮົາ ເຂົ້າມາຈິດມາໃຈເຮົາ. ຫາເງິນບໍ່ໄດ້ກໍເປັນທຸກ ແຕ່ວ່າ ມີເງິນຫຼາຍກໍເປັນທຸກ ມີເງິນຫຼາຍກໍເປັນທຸກ ແຕ່ມັນຍັງມີແຕ່ເດ້. ແຕ່ ແຕ່ຫຍັງວະ? ເຫັນບໍ່? ແຕ່ຄົນບໍ່ເຂົ້າໃຈຄວາມທຸກ ຮະ. ບາງຄົນວ່າ ໂອ້ຍ ຂ້ອຍຮູ້ເບິດເດ້ຄວາມທຸກນີ້ ຂ້ອຍຮູ້ເບິດຄວາມທຸກນີ້ ຂ້ອຍນີ້ບໍ່ມີໃຜທຸກສ່ຳຂ້ອຍດອກ. ກໍເລີຍໃຫ້ ບາງຄົນໃຫ້ເພິ່ນເລົ່າມາວ່າ ຄວາມທຸກຂອງເຈົ້າຄືຫຍັງແດ່? ຂ້ອຍເກີດມາແຕ່ນ້ອຍໆ ຂ້ອຍບໍ່ໄດ້ມີພໍ່ມີແມ່ ໃຫຍ່ມານຳຜູ້ນັ້ນຜູ້ນີ້. ເພິ່ນວ່າຄວາມທຸກເພິ່ນແດ່ນັ້ນນະ. ເພິ່ນບໍ່ຮູ້ຈັກຄວາມທຸກ ພີ່ນ້ອງເອີຍ. ຄວາມທຸກນີ້ຄືມັນບໍ່ໄດ້ແມ່ນວ່າແຕ່ວ່າເຮົາເກີດມາແລ້ວບໍ່ມີພໍ່ມີແມ່. ຄົນເກີດມານີ້ມີພໍ່ມີແມ່ ພໍ່ແມ່ລ່ຳລວຍແທ້ໆ ກໍຍັງເປັນທຸກຄືກັນ. ເຮັດແນວໃດຈັ່ງໃຫ້ມັນທຸກໜ້ອຍທີ່ສຸດ ກໍຄືເຮົາປ່ອຍວາງ ເວົ້າງ່າຍວ່າບໍ່ຢາກໃຫ້ຄິດໄປຫຍັງໄກ. ມື້ນີ້ບໍ່ໄດ້ ມື້ໜ້າກໍບໍ່ຕ້ອງຄິດວ່າຊິໄດ້ຫຼືບໍ່ໄດ້. ຂໍຢູ່ຄອບຄົວເຮົາໃຫ້ມັນມີຄວາມສຸກ ຈະເປັນຢ່າງອື່ນເບິ່ງແຍງກັນ. ໃຜມີເງິນໝື່ນລ້ານແສນລ້ານກໍກັບມາ ບໍ່ໄດ້ເວົ້ານຳລູກກັບເມຍກໍຄືເກົ່າ. ເພາະເວົ້າກັນບໍ່ຮອດຫ້າຄຳ ຖຽງກັນຊີ້ນະ ມັນກໍເວົ້າກັນບໍ່ໄດ້. ຖອຍເບິ່ງໜ້າເບິ່ງຊິໄດ້ບັດ. ເຮົາກໍຖອຍຄືກັນ ເຮົາກໍຖອຍຄືກັນ ໂດຍ ເຮັດໄດ້ໃດ ສັນຫາແນວກິນຕົວອື່ນແລ້ວບັດນີ້. ແນວຫວານແນວຫຍັງມີຢູ່ບໍ່? ໝາກສົ້ມໄດ້ນະ ກໍຍັງມຸມໆສົ້ມຄືເກົ່າເນາະ. ມາລອງເບິ່ງດູ. ແກ້ວມັງກອນຫຼອຍ ແກ້ວມັງກອນເນາະ ໂດຍ ເອົາ ພີ່ນ້ອງເອີຍ ເວົ້າພໍຫອມປາກຫອມຄໍ. ປາດໃຫ້ແດ່ ກິນກ່ອນເລີຍຕົວນະ ກິນກ່ອນເລີຍ ກິນບໍ່ໄດ້ຕົວນີ້ເນາະ ບໍ່ໄດ້ ມັນເດິກລະ. ຍັງສົ້ມຢູ່ບໍ່ຈັກ ຫວານຈັກ. ເປັນຈັ່ງໃດ ຫວານບໍ່? ເອົ້າ ເຈົ້າຢ້ານຂ້ອຍຕົວະເຈົ້າບໍ່? ຫວານກໍຫວານແຫຼະເນາະ ພີ່ນ້ອງເນາະ. ຄິດວ່າດຽວມາເຖິງບໍ່ຫວານ ຕົວະໝູ່ກິນນຳເນາະ. ຊື້ຂອງບໍ່ແຊບກໍວ່າ ໃຫ້ໝູ່ຊື້ຕາມ ທີ່ຈິງບໍ່ແຊບ. ຄົນເຮົາມັນຕ້ອງເວົ້າຄວາມຈິງແດ່ເດ້ ແມ່ນບໍ່ລະ? ຄັນວ່າຫວານກໍວ່າຫວານນະ. ຍົກຕົວຢ່າງຄືຄົນຂາຍຂອງເນາະ ເຈົ້າເປັນແມ່ຄ້າ ທີ່ເຈົ້າເອົາໃຫ້ລູກຄ້າຊິມນີ້ຫວານຫວານ ມີຫຼາຍ ແຕ່ເວລາເຈົ້າຂາຍແລ້ວນະ ສົ້ມ ສົ້ມ. ເຈົ້າເຊື່ອບໍ່ວ່າລູກຄ້າຄົນນັ້ນຜິດຫວັງນຳເຈົ້າຫຼາຍ? ເຈົ້າອາດຊິຂາຍດີໃນງານດຽວ ແຕ່ງານໜ້ານີ້ ໄປເຫັນນະ ຄືເຮົາເຮັດໃຫ້ເຂົາເບິດຄວາມເຊື່ອໝັ້ນ ເບິດຄວາມໃນສັດທາທີ່ແບບວ່າ ຄືເຮົາເປັນ ໂດຍສະເພາະເປັນແມ່ຄ້າ ເປັນເຈົ້າຂອງຮ້ານອາຫານ ຫຼືວ່າເປັນຜູ້ຈັດການຮ້ານອາຫານອີ່ຫຍັງຊີ້ ສິ່ງສຳຄັນນີ້ຄືແບບວ່າໃຫ້ຄວາມຈິງນີ້ ໃຫ້ມັນ ເຖິງວ່າຊິເຮັດຫຍັງກໍຕາມທີ່ແຊບໜ້ອຍ ເຂົາກໍກິນ ພີ່ນ້ອງເອີຍ. ເວົ້າງ່າຍວ່າ ບໍ່ຕ້ອງຖືວ່າໃຫ້ຫຼາຍນະ ແຕ່ມັນແຊບ ກໍຍັງກິນ ເພາະວ່າກະວ່າພໍດີອີ່ມນີ້ແຫຼະ ມັນກໍບໍ່ໄດ້ວ່າໜ້ອຍຄັກດອກ. ເວົ້າງ່າຍວ່າໃຫ້ຫຼາຍກໍກິນບໍ່ເບິດ ມັນກໍ ຍົກຕົວຢ່າງເນາະ ເຮົາເຮັດແຊບປານໃດ ຄັນເຮົາໃຫ້ຫຼາຍມັນກິນບໍ່ເບິດ ຈັ່ງຊີ້ມັນກໍຄືບໍ່ແຊບ. ເຮັດພໍດີກິນເບິດ. ແມ່ນ ຄັນຜູ້ໃດກິນຫຼາຍນີ້ກໍສັ່ງເພີ່ມອີກຫັ້ນນະ ມັນກໍບໍ່ໄດ້ວ່າອັນນີ້ດອກ. ກິນສົ້ມແລ້ວກິນຫວານ. ຫອມຄືອີ່ຫຍັງວະພີ່ນ້ອງ ແບບ ນີ້ ກິນບໍ່ນີ້ລູກ? ກິນບໍ່? ກິນມາເອົາ. ມື້ອື່ນພໍ່ຊິຂຶ້ນເຊໂປນໄດ໋ ຕຽມເຄື່ອງໃຫ້ແດ່ເດີ. ຂຶ້ນຮອບນີ້ກໍບໍ່ຮູ້ວ່າຊິຢູ່ດົນສ່ຳໃດພີ່ນ້ອງເນາະ ແຕ່ວ່າໜ້າຈະສິ້ນເດືອນພຸ້ນແຫຼະ ໜ້າຈະລົງມາພີ່ນ້ອງເອີຍ. ອັນລູກເອີຍ ນີ້ໆ ເອົາລູກ ເອົາບໍ່ນີ້ ເອົາກໍມາເອົາລູກອະ ລູກເອົາເດີ ມາໄວ້ຫຼອຍເອີຍ. ຢ່າລູກ ມາລູກມາ ແມ່ກິນເດີ. ໃຫຍ່ໄປສົ່ງ ເອົາ ມາເບິດບາດ ນັ່ງຕານ້ຳໃນໂທລະສັບ. ມານັ່ງບໍ່? ມານັ່ງນຳບໍ່? ໂຕະມັນເຕັມແລ້ວໃດ໋. ພໍ່ຊິໄປເຊໂປນເດີລູກເອີຍ ມື້ອື່ນເດີລູກເດີ. ມາຂຶ້ນມາລູກ ຮະ ພໍ່ຊິໄປເຊໂປນເດີ ມື້ອື່ນເດີລູກເດີ. ໃຫ້ໄປບໍ່? ໃຫ້ພໍ່ໄປບໍ່? ຫື? ບໍ່ໃຫ້ໄປ ບໍ່ໃຫ້ໄປຈັ່ງໃດ? ພໍ່ບໍ່ໄດ້ລົງຄລິບຫຼາຍມື້ແລ້ວ ໄປຫາເງິນເດ້ຕິ. ໂດຍ ກັບອີກຢ່າງກະທັງແມ່ລາວ ອັນວ່າຜູ້ເພິ່ນປູພື້ນປູຫຍັງໃຫ້ເຮືອນນ້ອງໄຊນະ ເພິ່ນຢາກຂຶ້ນໄປເບິ່ງເລື່ອງເຮືອນນ້ອງໄຊ ວ່າລຸງໜວດເພິ່ນສັ່ງເຄື່ອງສັ່ງຫຍັງມາ ຫຍັງແດ່ມາແລ້ວ ວ່າຊັ້ນວ່າ. ຄັນມັນ ອັນວ່າເພິ່ນສັ່ງເພິ່ນຫຍັງມາແລ້ວ ມັນຂາດເຫຼືອຫຍັງ ຄ່າຊົງຄ່າສ້າງກໍເວົ້າກັນຫັ້ນນະ ລາວວ່າຫັ້ນນະ. ເຮັດຫຍັງ? ເຮັດ ເຮັດເຮືອນຄົວ ອັນເຮັດຫ້ອງນ້ຳກັບເຮືອນຄົວວ່າຊັ້ນ. ກິນໃຫ້ເບິດມື້ ປາກ ກໍເລີຍອອກນອກ. ແຕ່ໂຕບໍ່ໃຫຍ່. ໂຕນ້ອຍບໍ່? ແມ່ນ. ແຕ່ວ່າພໍ່ຕັ້ງແຕ່ປ່ວຍມານີ້ ຫຼັງປ່ວຍມານີ້ກໍກິນເຂົ້າບໍ່ໄດ້ຫຼາຍເດ້ພີ່ນ້ອງເອີຍ ລຸງກໍ ໂອ້ ມັນກິນໜ້ອຍໜຶ່ງ ບໍ່ແມ່ນວ່າບໍ່ທັນໄດ້ພື້ນດອກ ມັນກິນ ມັນຮູ້ສຶກວ່າມັນບໍ່ແຊບ. ຄວາມອັນໂຕມັນບໍ່ແຊບເດ້ ຍັງມີຢູ່. ກໍມັນບໍ່ຢາກນະເຂົ້ານະ ມັນກິນ ກິນໝາກໄມ້ໝາກຫຍັງຊີ້ນະ ພໍໄດ້ຢູ່. ເຂົ້າກິນບໍ່ແຊບ ກິນຕອນຫິວ. ກໍຫິວຊ່ຳໃດນະ ເພາະວ່າມື້ນີ້ກໍກິນເຂົ້າກໍບ່າຍໂມງປາຍ ກໍຍັງທຳມະດາ. ສວຍງາມ. ສວຍງາມ. ງາມ. ເນາະ. ນ້ຳເຜິ້ງກັບບອดี้ເອົາມາໃຫ້ພີ່ນ້ອງເອີຍ. ຕົວນັ້ນເບິດແລ້ວບໍ່ ຕົວນີ້? ຍັງ. ເຈົ້າກິນຕົວນັ້ນມັນເບິດກ່ອນ. ຈັກເອົາຕົວນີ້ມາແລ້ວກໍແລ້ວນີ້. ເຈົ້ານີ້ໄວ້ເດີ ເອົາຖົງຢາງປິດໄວ້ເດີ ແຊ່ຕູ້ເຢັນໄວ້. ແຕ່ງໄປຊີ້ນະ ຄັນນັ່ງຢູ່ແບບນັ້ນນະ ຜູ້ນັ້ນກິນ ຜູ້ນີ້ກິນເບິດ. ບໍ່ໄດ້ເຫຼືອ. ກັບນີ້ມັນກິນຍາມມື້ຄືນແລ້ວ ມັນກໍເລີຍແບບ ມັນບໍ່ນັ້ນປານໃດ ບໍ່ປານໃດ. ມັນບໍ່ຄືຍາມກາງເວັນເນາະ. ເອົາ ພີ່ນ້ອງເອີຍ ນີ້ກໍຄິດຢາກໝາກມ່ວງ ກໍເລີຍມາອັດຄລິບເນາະພີ່ນ້ອງ ຖ່າຍຄລິບໃຫ້ພີ່ນ້ອງ ກໍຊິຖາມ ພີ່ນ້ອງກໍຊິຖາມວ່າ ລຸງເຮີມໄປໃສມາ ກໍຊິວ່າເນາະ ຄືບໍ່ເຫັນລົງຄລິບລົງຫຍັງ ກໍຊິວ່າອີກລະ. ອັນນີ້ກໍເລີຍອອກມາບອກພີ່ບອກນ້ອງເນາະ. ມື້ອື່ນລຸງກໍຊິຂຶ້ນໄປເຊໂປນພີ່ນ້ອງ ພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເນາະ ຢູ່ເຊໂປນເດີພີ່ນ້ອງເດີ ມື້ອື່ນເດີ. ກໍບໍ່ຮູ້ວ່າຊິໄປກັນຈັກຄົນ ແຕ່ບໍ່ຮູ້ວ່າໃຜຊິໄປນຳແດ່. ກໍຊິໂທຖາມທີມງານວ່າມີໃຜໄປນຳບໍ່? ຄັນບໍ່ມີກໍຊິເດີນດ່ຽວພີ່ນ້ອງມື້ອື່ນເນາະ. ກໍຊິໄປແຕ່ຊ່ວງເຊົ້າໆນີ້ແຫຼະ ເພາະວ່າຢູ່ລຸ່ມພີ້ກໍຍັງບໍ່ໄດ້ມີງານການເຮັດ ອາດຊິຂຶ້ນໄປຢູ່ພຸ້ນ ເພື່ອວ່າເຮົາພໍໄດ້ມີຄລິບລົງ ແລ້ວກໍຊິຊອກຫາເຂດໃໝ່ໆເນາະພີ່ນ້ອງເນາະ. ເມືອງເຊໂປນເຮົາກໍຍັງມີຄົນຕົກທຸກໄດ້ຍາກຫຼາຍພີ່ນ້ອງເນາະ. ຊ່ວງນີ້ກໍມັນເປັນອັນໜ້າແລ້ງແດ່ແລ້ວ ບັດທີນີ້ແຫຼະມັນ ພວກທີ່ວ່າເຂົາເຈົ້າເຮັດໄຮ່ເຮັດສວນມັນໜ້ອຍ ແລ້ວມັນກໍຊິເຮັດໃຫ້ອັນວ່າເຂົ້ານ້ຳຈ້ຳປາເພິ່ນເບິດເນາະພີ່ນ້ອງເນາະ. ໂຕນີ້ເຮົາກໍຊິຂຶ້ນໄປຄົ້ນຫາເບິ່ງແຕ່ລະບ້ານແຕ່ລະກຸ່ມເນາະພີ່ນ້ອງເນາະ. ຖ້າຕິດຕາມເບິ່ງນຳກັນ ວ່າຢູ່ພີ້ມັນກໍ ມັນບໍ່ມີໃຜແຫຼະພີ່ນ້ອງເອີຍ ມີກໍມີໄກໆ. ຄືຍົກຕົວຢ່າງເນາະ ເຮົາມານອນຢູ່ພີ້ ໄປຖ່າຍເຂດນ້ອງຫຍັງ ນ້ອງບຸນທະວີຫຍັງຊີ້ນະພີ່ນ້ອງແຫຼະ. ໂດຍທີ່ເຮົາໄປນີ້ ເຮົາບໍ່ໄດ້ມີຜູ້ໃຫຍ່ຝາກມາໃຫ້ເປັນສະພານບຸນໃຫ້ ແຕ່ເຮົາໄປ ເຮົາກໍໄປອັບເດດ ໄປອັນນີ້ເບິ່ງຊື່ໆແຫຼະ. ລຸງວ່າເຫັນວ່າມັນບໍ່ມີປະໂຫຍດຫຍັງ ລຸງກໍເລີຍບໍ່ໄດ້ໄປພີ່ນ້ອງເອີຍເນາະ. ມີແຕ່ວ່າເຮົາໄປເຊໂປນບາດດຽວເລີຍເນາະ. ຈັ່ງໃດກໍກາບຂອບຄຸນຂອບຄຸນຫຼາຍໆ ພີ່ນ້ອງຢູ່ດີມີແຮງເບິດສູ່ທ່ານເດີພີ່ນ້ອງເດີ. ເອົາລູກຫຼານ ສະບາຍດີປ້າລຸງ ໄປ ໄປລູກຫຼານ ໄປ ໄປ ອາບນ້ຳອາບໃນນອນ ໄປລູກໄປ ທຸຈ້າກ່ອນ ທຸຈ້າ ທຸຈ້າ. ໂດຍ ເອົາ ໄປເດີພີ່ນ້ອງເດີ ຢູ່ດີມີແຮງ ສະບາຍດີພີ່ນ້ອງເບິດສູ່ທ່ານເນາະ. ໄປລະ ໄປລະພີ່ນ້ອງເນາະ ຫາອາບນ້ຳອາບໃນນອນກ່ອນບັດທີນີ້.